ສະບາຍດີທຸກຄົນ, ຊ່ວງນີ້ກະຝົນ ເປັນລະດູຝົນເນາະ, ຝົນຕົກ ຖືວ່າທາງເໜືອນີ້ຝົນຕົກແຮງຫຼາຍ ເຮັດໃຫ້ມີນ້ຳປ່າໄຫຼຫຼາກ ຄືຂົວນ້ຳມ້າວເນາະ, ບ້ານນາມົນ ທາງພາກເໜືອພຸ້ນແຫຼະນີ້ນະ, ທາງແຂວງໄຊຍະບູລີ ເກີດນ້ຳປ່າໄຫຼ ເຮັດໃຫ້ຫົນທາງນີ້ຂາດເນາະ, ຂົວກໍຂາດ ເຊິ່ງການໄປມາຫາກັນນີ້ຖືວ່າຫຍຸ້ງຍາກແລ້ວນີ້. ໃຜທີ່ມີແຜນຈະເດີນທາງໄປທາງເໜືອ ແມ່ນໃຫ້ລະມັດລະວັງນະ, ໃຫ້ຫຼີກລ່ຽງເສັ້ນທາງໃນໄລຍະນີ້ກ່ອນ. ໂອ້ ຝົນຕົກ ມັນເຮັດໃຫ້ຫົນທາງຂາດ ແລະ ສ່ຽງຕໍ່ການເດີນທາງ. ແນວໃດກະໃຫ້ຄ່ອຍໄປຄ່ອຍມາເດີພີ່ນ້ອງເດີ. ເພາະວ່າອັນຕະລາຍຊ່ວງນີ້ ບໍ່ຈຳເປັນບໍ່ອອກເດີນທາງກະຢ່າ ເພື່ອຄວາມປອດໄພຂອງຊີວິດ ແລະ ຊັບສິນເນາະ. ບອກຕໍ່ໆກັນ ເຕືອນດ້ວຍຄວາມຫ່ວງໃຍ.